ປູຕາປູ ພີ່ນ້ອງປ້ອງປາຍ ສະບາຍດີຈ້າພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ທຸກທ່ານເດີ. ມື້ນີ້ ມັນ ມີຫຍັງໃນຮ້ານຄ້າກໍໄດ້ ມີແຕ່ແນວນີ້ ອາຫານຊື້ກໍໄດ້ ໄປກິນຕຽວຕິ. ມື້ນີ້ພາກັນມາຫາໝໍອີກແລ້ວພີ່ນ້ອງເອີຍ ຢູ່ຄລີນິກ ຢູ່ຄລີນິກແກ້ງກອງພີ່ນ້ອງ ມາຄລີນິກແກ້ງກອງ ມາຫາທ່ານໝໍແວວອີກແລ້ວ. ຕອນນັ້ນແມ່ນີ້ ແມ່ໄອກະພາມາ ແລ້ວກະໄຄແດ່ ຜູ້ຢາກກິນຕຽວກະຢາກ. ແມ່ຫຍັງ ແມ່ ຫັນມາດູແມ່ ເມື່ອຍພີ່ນ້ອງເອີຍ ກໍຊິມານະ ຍັງເມື່ອຍຢູ່. ເປັນໂລກ ອັນ ເຮົາກວດແລ້ວຢູ່ຄລີນິກຢູ່ບ້ານເຮົານະ ເປັນໂລກເລືອດໜຽວ. ເຮັດໃຫ້ຕົກເດ້ລູກເອີຍ ເຈັບ. ແປັບໜຶ່ງລູກ ແປັບໜຶ່ງ ແປັບໜຶ່ງ. ແລະ ອັນ ເຮົາມາຫາໝໍອີກ ເພາະເຮົາກວດຄົບວົງຈອນເລີຍ ມື້ນີ້ມາ ມື້ນີ້ກະ ແລະ ບັດນີ້ຢາມັນຊິບໍ່ຄືກັນເນາະພີ່ນ້ອງ ແຕ່ລະໝ່ອງລະບ່ອນ. ກໍເລີຍມາເອົາຢາຢູ່ນີ້ອີກ ລອງເບິ່ງ ກວດເບິ່ງອີກ ເອັກກົງເອັກໂກເບິ່ງນຳ. ໄປນອນພີ່ນ້ອງເອີຍ ເຊົ້ານີ້ກໍຊິກວດຄືກັນ ກວດທັງແມ່ທັງລູກມື້ນີ້ ມາຫາໝໍ ເປັນຄົນໄຂ້ທັງແມ່ທັງລູກ. ນ້ອງດາວກໍວ່າຊິມານຳ ມານອນເດິກ ນອນຍັງບໍ່ຕື່ນ ກໍເລີຍມາປະເພິ່ນ. ເຮົາກໍບໍ່ໄດ້ນອນລິວເລີຍ ເຮົານະ ມາແຕ່ງານ ໄປເອດລົງໜ້ອຍໜຶ່ງ ຍາຍບອກຢູ່ເຮືອນໂທນຳວ່າຍາຍ ອັນ ເມື່ອຍ ໄຂ້ຄົງໄຂ້ຂາວ ກໍເລີຍ ອັນ ລິວພາກັນມາຫາໝໍອີກ ພີ່ນ້ອງເອີຍ. ຕອນນີ້ກຳລັງລໍຈອງຄິວຢູ່ ເຊັນຊື່ຈອງຄິວ ແລ້ວກໍລໍຄິວ ພີ່ນ້ອງເອີຍ ບໍ່ໄດ້ແລ້ວງ່າຍ ເປັນຊົ່ວໂມງ ແຕ່ວ່າແທງເລືອດໄວ້ແລ້ວ ແລ້ວກໍອອກມາກິນເຂົ້າ. ສີນີ້ກໍງາມເນາະ. ໄປ ໄປກິນຕຽວກັບ ໄປ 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 ໃຜຢາກກິນຕຽວ ພີ່ນ້ອງ. ກິນຕຽວ ຢ່າຢອກກັນ ຢ່າຢອກກັນ ກິນເຂົ້າແລ້ວນີ້ ຈະໄດ້ເພິ່ນເອີ້ນນະ ບໍ່ໄດ້ຍິນໄດ໋ນີ້ລູກ. ລໍຖ້າຄິວ. ສະບາຍດີປ້າລຸງຍັງ? ສະບາຍດີລູກ ສະບາຍດີ ສະບາຍດີປ້າລຸງ ໄວ້ ໂອ້ຍ ປ້າລຸງ ໂອ້ຍ ມາໃສນີ້? ມາໃສ? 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 ມາແກ້ງກອກ. ມາຫຍັງລູກ? ມາຫຍັງເຈົ້ານະ? ມາແກ້ງກອກ. ມາຫຍັງ? ມາຫາແມ່. ມາຫາແມ່ ພາແມ່ຫາໝໍ. ອີ່ມກໍຢ່າລູກ. ອີ່ມໃຫ້ແມ່ມັນກິນ. ອີ່ມແລ້ວວ່າຊັ້ນ. ພາແມ່ມາຫາໝໍພີ່ນ້ອງເອີຍ ບໍ່ໄດ້ວ່າແຕ່ພາແມ່ມາຫາໝໍ ສາວມີກໍມາຄືກັນ ກວດຄືກັນ. ພາກັນມາຫາໝໍແມ່ກັບລູກ ໝໍຢູ່ທີ່ໃດກໍໄປຫາ ພາກັນແລ່ນຫາແຕ່ໝໍ. ຕື່ນມາເຫັນແຕ່ໝໍ. ບໍ່ເປັນຕາຢູ່ພີ່ນ້ອງເອີຍ ມັນບໍ່ເປັນຕາຢູ່ ມັນເປັນເມື່ອຍເປັນອິດ ເຈັບຫົວປວດຫົວ ກາງຄືນກໍປວດຫົວ ຄຸນແມ່ນະ. ໄປຫາໝໍຢູ່ບ້ານນັ້ນ ເພິ່ນເວົ້າວ່າໂລກເລືອດໜຽວ. ຍ່າງອອກໄປຫັ້ນລະກະ ຍ່າງອອກໄປເປັນຫ້ອງນ້ຳ ແກ້ງກອກ ແກ້ງກອກ. ລໍຄິວ ລໍແລ້ວກໍລໍ ລໍແລ້ວກໍລໍ. ຍາຍນະກວດເລືອດແລ້ວພີ່ນ້ອງເອີຍ ໜ້າເຈີດໜ້າເຊີດ ເສົ້າ ໜ້າເຈົ້າກໍເສົ້າ ໜ້າເຮົາກໍເສົ້າ ເຮົາບໍ່ໄດ້ນອນ ເຮົາກໍເສົ້າ ເຈົ້າກໍເສົ້າ. ໜ້າເຈີດເບິດ ຄຸນແມ່ນະເມື່ອຍ. ສະຕິກກໍບໍ່ທາບໍ່ເສົ້າຢູ່ ຮະ ທາມັນກໍເສົ້າຄືເກົ່າ ທາຂີ້ຕົວໄວ້ກໍຍັງເສົ້າຢູ່. ມັນບົ່ງບອກໄດ້ພີ່ນ້ອງຈ້າ ຄືແນວນີ້ແຫຼະນີ້ນະ ບໍ່ໄດ້ນອນ ມັນກໍຊິເປັນປະມານນີ້ເນາະ. 4 ໂມງ ເຮົາມານອນ 4 ໂມງ ນອນໜ້ອຍໜຶ່ງ ປະມານຊົ່ວໂມງໜຶ່ງ 5 ໂມງ ກະຕື່ນພາແມ່ມາຫາໝໍ ເຈົ້າຂອງກໍເລີຍມາກວດມາເຊັກເລີຍ. ດຽວເຮົາມາລໍຜົນກວດພີ່ນ້ອງ ວ່າເຮົາຊິໄດ້ຢາ ແລ້ວມັນຊິອອກມາແນວໃດ ຊິເລົ່າສູ່ຟັງ ຂຶ້ນລົດ. ນ້ອງເບິ່ງສະພາບສາວຊຸດນີ້ ໜ້າກຽດມາກເລີຍອະ. ໄຂປະຕູແດ່ນະ ມາຫິ້ວເອົານ້ຳແດ່ລູກ ຊື້ນ້ຳມາໃຫ້ຍາຍ ຊື້ນ້ຳຫົກແພັກປັນກັນ ຊື້ນ້ຳແພັກມາໃຫ້ຜູ້ເຖົ້າກິນ ນ້ຳແພັກ ນ້ຳອັນນີ້ ຫຼືວ່າຢູ່ເມືອບ້ານ ນ້ຳທິບພີ່ນ້ອງເອີຍ ນ້ຳທິບ ຊື້ຫົກແພັກ ໃຫ້ແມ່ແກ້ວສາມ ເອົາມາໃຫ້ຍ່າແກນສາມ ໄປກວດໄປຫຍັງເອັກຮຽບຮ້ອຍແລ້ວພີ່ນ້ອງເອີຍ ປົກກະຕິດີຢູ່ ເລືອດແມ່ແກ້ວກໍງາມຂຶ້ນແລ້ວ ດີຢູ່ ມື້ນີ້ມີແຕ່ໃຫ້ພັກຜ່ອນໃຫ້ພຽງພໍ ມີແຕ່ເຮົາກວດຫຼາຍຢ່າງເນາະ ກວດທຸກຄົບວົງຈອນນະ ກະຊິຄ່າໃຊ້ຈ່າຍກະຫຼາຍເຕີບ. ບາດນີ້ກະສາວສຸກນີ້ກະມາກວດເອັກໂກມົດລູກ ກະດີຢູ່ ພຽງແຕ່ວ່າເຮົາເຮັດນັ້ນເຮັດນີ້ແລ້ວມັນເຈັບພີ່ນ້ອງ ເຮົາຢືນຫຼາຍ ເຕັ້ນຫຼາຍຊີ້ນະ ກະແມ່ແກ້ວກະມີແຕ່ມາ ໝໍບອກວ່າໃຫ້ຢາບຳລຸງ ນອນບໍ່ຫຼັບຕອນກາງຄືນ ລາວເປັນເມື່ອຍເດ້ ລາວຍັງບໍ່ເຊົາເມື່ອຍ ມີແຕ່ພັກຜ່ອນໃຫ້ພຽງພໍ ນອນໃຫ້ໄດ້ ພະຍາຍາມນອນໃຫ້ຫຼັບ ມັນເປັນນຳນອນບໍ່ຫຼັບນີ້ແຫຼະພີ່ນ້ອງເອີຍ. ເປັນຍັງໄງ? ອາປືໄປໃສແມ່? ນອນຢູ່. ຕື່ນແຫຼະ ຜູ້ສາວຊິນອນຕື່ນສວຍແທ້. ເປັນຈັ່ງໃດຍາຍ? ບັດນີ້ແມງວັນຕອມບໍ່ຈັກບາດນະ ໄລ່ ໄລ່ ຫາແນວປົກໄວ້ເດີແມ່ເດີ. ໄຄແນ່ແລ້ວແຫຼະ ເອີ ເລີ່ມງາມແນ່ແລ້ວແຫຼະ. ອີແມ່ນະ ເລືອດໜຽວ ແຕ່ວ່າໄປມື້ນີ້ນະ ດີແລ້ວ ເລືອດງາມແນ່ແລ້ວ. ເອີ ກິນຢາເດ້ ກິນຢາໝໍໃຫ້ ແລ້ວກໍກິນນ້ຳຫຼາຍໆ ກິນປົກກະຕິ. ແນ່ ເອີ ນີ້ ລຸ້ນແລ້ວກໍໄຄຢູ່ ມັນບໍ່ໄດ້ເລິກເນາະ ຂໍອະນຸຍາດ ມັນເປັນແບບ ເປັນອັນ ຂ້ອຍນີ້ຕັດໃຫ້ລາວ ເປັນບາດ ຂາຍາຍເປັນບາດ. ຢາມັນດອກ ມັນງ່າງຂຶ້ນມາ ມັນງ່າງຂຶ້ນມາ ແລ້ວເຂົາເອົາມີດຕັດ ອັນມີດຕັດເລັບຊື້ມາພໍດີ. ເອີ ກໍສົ່ງໄວ້ ມັນອອກເອງມັນ. ກໍເລີຍອັນມາຕັດໃຫ້ ຕັດແລ້ວບັດນີ້ນະ ມັນເຫຼືອສົ້ນໜຶ່ງເນາະແມ່ ມັນລະຫຼຸດອອກເນາະ. ຢ້ານວ່າມັນຊິງ່າງແຮງ ຈົນໄດ້ເລືອດແຕກເລືອດແຕນໂລດ ຕັດອອກໃຫ້ ເລີຍວ່າໃຫ້ເພິ່ນນອນພັກຜ່ອນບັດນີ້ນະ. ມັນຊິນອນໄດ້ບໍ່ລູກເນາະ?